າມສ່ຳໃດ ພື້ນເບິ່ງເລີຍ. ນີ້ ສວຍ ໂອ້ ເໝາະກັບຄົນເລີຍ. ໃສ່ໃຫ້ເບິ່ງແດ່ ໃສ່ໃຫ້ເບິ່ງແດ່. ໂອ້ ຝົນຕົກແລ້ວ ເລີ່ມແລ້ວພີ່ນ້ອງ. ໂອ້ ສາວຜູ້ໄທ ເຮົາກະແພ້ແລ້ວ ທາງເຮົາບ້ານໜອງຄອງ ລົງຍາງເລີຍ. ສ່ຳນີ້ກໍຢາກໃຫ້ລົມແຫຼະ ຫັກຄືມັນອ່ອນແຫຼະ ເອົາໄປມັນວິດຕິລະວ່າ. ອຸ້ຍ ໄອ້ເຕ້ຍເອີຍ ບັດລົດໄປບັກສູງ. ຄົນຂາຍາວກໍແບບນີ້ແຫຼະ. ນີ້ພີ່ນ້ອງ ເສັ້ນທາງໄປບ້ານໜອງເນື້ອເລີ່ມແລ້ວ ແມ່ນບໍ່? ແມ່ນແຫຼະເນາະ. ຢ້ານບໍ່? ຢ້ານເດ້. ຄືນມັນວິດແລ້ວນະ. ສະບາຍດີ ສະບາຍດີພີ່ນ້ອງ ສະບາຍດີ FC ທຸກໆທ່ານເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈອຍເຊໂປນ ເຊັ່ນເກົ່າເຊັ່ນເຄີຍພີ່ນ້ອງ. ພົບພໍ້ກັນມື້ນີ້ ບ່າວຈອຍເດີນທາງເຂົ້າສູ່ບ້ານໜອງເນື້ອພີ່ນ້ອງ ໄປເປັນສະພານບຸນໃຫ້ກັບຜູ້ໃຫຍ່ໃຈບຸນທາງຈັງຫວັດພູເກັດພີ່ນ້ອງເນາະ. ເອົາເສື້ອຜ້າມາມອບໃຫ້ກັບນ້ອງເນື້ອ ແລ້ວກໍພ້ອມກັນນັ້ນໄດ້ເປັນສະພານບຸນໃຫ້ກັບຜູ້ໃຫຍ່ໃຈບຸນທາງຈັງຫວັດຕາກພີ່ນ້ອງເນາະ ຝາກເງິນມາໃຫ້ກັບນ້ອງເຮີດກັບນ້ອງລຳເງິນພີ່ນ້ອງເນາະ ທີ່ບ້ານດຽວກັນນັ້ນແຫຼະພີ່ນ້ອງເນາະ. ເຊິ່ງເຮົາກໍຖ່າຍລົງທາງບ້ານຟ້າພ້ອມພີ່ນ້ອງເນາະ. ອັນນີ້ເປັນ FC ຈາກບ້ານຟ້າເດີ ທາງເງິນຝາກມາຈາກຈັງຫວັດຕາກພີ່ນ້ອງເນາະ ນຳໃຫ້ເພິ່ນ 500 ບາດພີ່ນ້ອງເນາະ. ຕອນນີ້ເຮົາເດີນທາງມາ ເຂົ້າມາປະມານໜຶ່ງແລ້ວ ຍັງອີກປະມານໜຶ່ງ ພັກຜ່ອນກ່ອນ ແດດຮ້ອນຫຼາຍ. ເຂົ້າມາຮອດອີກໝູ່ບ້ານໜຶ່ງພີ່ນ້ອງ ໝູ່ບ້ານນີ້ບໍ່ມີໄຟຟ້າຄືກັນເນາະ ແຕ່ເຂົາເພິ່ງຈະໄດ້ໂຄງການນ້ຳລິນ ນ້ຳລິນພີ່ນ້ອງ ນ້ຳລິນ ນ້ຳເຈາະນ້ຳບາດານ ແລະ ຕິດພະລັງງານໂຊລາເຊວໃສ່ພີ່ນ້ອງ ໂຄງການຈາກພາກລັດເພິ່ນລົງມາຊ່ອຍ. ໂອ້ ດີໃຈ ບ້ານນີ້ໄດ້ນ້ຳ ບ້ານນີ້ອຶດນ້ຳຂະໜາດພີ່ນ້ອງ. ທີ່ຈິງບ້ານນີ້ກັບບ້ານໜອງເນື້ອຄວນຈະໄດ້ ແຕ່ວ່າບ້ານເຂົາໜອງເນື້ອໄປໄດ້ເສັ້ນທາງລົງເນາະ. ຄັນບ້ານນັ້ນກໍຍັງຂາດແຄນນ້ຳຄືກັນພີ່ນ້ອງ. ໂອເຄເນາະ ເຂົ້າໄປຕິດຕາມຮັບຊົມກັນເລີຍພີ່ນ້ອງ ເສັ້ນທາງການເດີນທາງ ແລ້ວກໍໄປເປັນສະພານບຸນໃຫ້ກັບຜູ້ໃຫຍ່ໃຈບຸນເນາະ. ມາຮອດເຮືອນນ້ອງເນື້ອກໍຝົນຕົກເລີຍພີ່ນ້ອງເອີຍ ຄັກເນາະ ຄັກອີ່ຫຼີ ນ້ອງເນື້ອກຳລັງໜຶ້ງເຂົ້າ ໜຶ້ງເຂົ້າຕາເວັນນະເລີຍ 2 ໂມງ 2 ໂມງຍັງ ເຂົ້າລະມຸກແລ້ວ. ຝົນຕົກ ຝົນຕົກພີ່ນ້ອງ. ນີ້ພີ່ນ້ອງ ນ້ອງເໜືອເພິ່ນແຕ່ງໂຕແຕ່ງຫຍັງແລ້ວລຽບຮ້ອຍ. ນ້ອງເໜືອສະບາຍດີ FC ອີກຄັ້ງໜຶ່ງ. ສະບາຍດີ. ຢູ່ເຮືອນເນາະຫຼ້າເນາະ ມື້ນີ້ເນາະ. ແມ່ນ. ອ້າຍມາຄິດວ່າບໍ່ພົບນ້ອງເໜືອແລ້ວ. ນ້ອງເໜືອບໍ່ໄດ້ໄປໃສເນາະມື້ນີ້ເນາະ. ປູກເຂົ້າໄຮ່ແລ້ວແລ້ວບໍ່? ຍັງ. ຍັງເດ້ພີ່ນ້ອງເອີຍ. ເອົາ ບໍ່ໄດ້ໄປປູກເຂົ້າຊ່ອຍແມ່ບໍ່? ມື້ວານຂ້ອຍໄປ. ໄປມື້ວານນີ້ເນາະ. ມື້ນີ້ກໍເລີຍຢູ່ ໄປມື້ໜຶ່ງພັກມື້ໜຶ່ງເນາະ. ຍັງອີກຈັກມື້ປູກເຂົ້າແລ້ວນີ້? ຂ້ອຍບໍ່ຮູ້. ຍັງອີກຫຼາຍມື້ບໍ່? ໄຮ່ກວ້າງບໍ່? ເຮັດຈັກຄົນໄຮ່ນະ? ປະມານວ່າສາມຄົນ ສີ່ຄົນ. ເຮັດໄຮ່ ໄກບໍ່ໄຮ່ນີ້? ໄກ. ຍ່າງ ອ້າຍຍ່າງໄປຮອດບໍ່? ອ້າຍຍ່າງໄປ ຊ່ຳບໍ່? ຕອນນີ້ຮອດບ້ານກະອອນນີ້. ໂອ້ ປະມານວ່າ ປະມານລະນຽມ. ໂອ້ ປະມານລະນຽມນີ້ ປະມານໄດ້ແລ້ວ 5 ກິໂລພີ່ນ້ອງເອີຍ. ຂຶ້ນພູຕະຫຼອດ. ແລ້ວ ປູກຢູ່ບໍ່ໝາກແຕງນະ? ປູກແລ້ວ. ປູກບໍ່? ອ້າຍຖ້າແຕ່ໃຫ້ເຈົ້າເອົາໝາກແຕງມາສູ່ກິນລະອ້າຍນີ້. ຍ່າງບໍ່ຮອດດອກພີ່ນ້ອງ ຂຶ້ນພູເລີຍເນາະ. ເປັນພູເຂົາ ຄວາມລູກ ເປັນຄວາມລູກເປັນພູເຂົາພີ່ນ້ອງ ຄວາມພູເຂົາເປັນລູກ ຈະໄປຮອດໄຮ່ເພິ່ນ. ໂອ້ ທາງພຸ້ນວ່າສຽງເຂົາຕັດ. ໄປເບິ່ງຂອງຝາກມື້ນີ້ ມີຜູ້ໃຫຍ່ເພິ່ນຝາກເຄື່ອງຝາກຂອງມາໃຫ້. ນັ່ງຢູ່ແຈນີ້ເອົາ. ປ້າໂຕ ຮ້ອນອັນນີ້ ອົບອ້າວ. ນັ່ງນີ້ລະ. ສາວຜູ້ໄທຈັບກ້ອງບໍ່? ເນາະ. ຈັບກ້ອງ ຫຼືເຂົ້າໜ້າກ້ອງບໍ່? ອັນນັ້ນເຂົ້າໜ້າກ້ອງໃຫ້ນ້ອງກໍໄດ້ ໃຫ້ສາວຜູ້ໄທເຂົ້າເອົາຊະ. ມີສົບມືກະຕົກຕະຫຼອດ. ນີ້ມັນໄດ້ຂອງຝາກ. ນັ່ງດີເດີ ນັ່ງງາມໆເດີ ໃຫ້ເຫັນໝົດສອງ. ຍັບໆມາເຂົ້າບັງນ້ອງກ່ອນ ໃຫ້ບັງນ້ອງ ເພາະວ່າຢາກມືດເນາະ ຢູ່ໃນກ້ອງຕີລາງນີ້. ແມ່ນ ມັນຮ້ອນ ຮ້ອນ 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 ຮ້ອນແຮງເລີຍເດ້. ຂອງຝາກຈາກແມ່ດາເມືອງໄທ. ໃຫ້ເບິ່ງທີລະຢ່າງ. ເປີດເບິ່ງດໍ ນັ້ນບໍ່ ບໍ່ເປັນງານເລີຍ. ເອີ ເຈົ້າຂອງເພິ່ນປືດມັນຈັ່ງອັນນັ້ນບໍ່ ເຮັດເຊີໄພຣສ໌ຄືເຮົານັ້ນກໍໄດ້. ແມ່ນຫຍັງເດ້ເນາະ. ນີ້ຊິວ່າແມ່ນຫຍັງຢູ່ ຈັບເສື້ອຜ້າຢູ່. ເສື້ອຜ້າແນວໃດ ມັນເປັນແນວໃດ ເຮົາກໍຍັງບໍ່ຮູ້. ໃຫ້ນ້ອງລາວຫຼົບໜ້ອຍປ້າເນາະ. ເດ້ ເປັນຫຍັງເນາະ ນ້ອງສາວລາວກໍນຸ່ງເສື້ອຜ້າຢູ່ເດ້ເນາະ ຫຳເນາະ. ໂອ້ ສີແບບ ນະ ຈັບ ແທະໃສ່ກະໂຕດູ. ນຸ່ງນອນງາມບໍ່? ແພນິ່ມຄັກອີ່ຫຼີ. ໃຫ້ສາວຜູ້ໄທເຂົ້າໜ້າກ້ອງເດີພີ່ນ້ອງເດີ ເປັນຕົວແທນ ຈັບລະ ສະພານບຸນໃຫ້ກັບ ອັນນີ້ມັນຫຍັງນີ້? ເສື້ອຜ້າຈາກຜູ້ເກົ່າທີ່ອ້າຍຊື້ເຄື່ອງມາໃຫ້ເດີ. ແມ່ເພິ່ນຜູ້ທີ່ຊື້ ອ້າຍຝາກ ອ້າຍຊື້ປອງປາ ປອງປາແມ່ນຫຍັງມາໃຫ້ເດີຫຼ້າເດີ. ໂດຍ ເອີ ນີ້ເສື້ອຜ້າ ອັນນີ້ກໍເປັນສະບູນີ້ຫຼ້າ ນີ້ນ້ອງເໜືອ ສະບູລ້າງໜ້າເດີ ນີ້ເດີຫຼ້າ. ໂດຍ ເປັນສະບູລ້າງໜ້າປານນີ້. ໂອ້ຍ ເຂົາປາດຈັກກໍປາດເນາະພີ່ນ້ອງເນາະ ຜູ້ອັນເລື່ອຍໄມ້ກໍ ອັນນີ້ຈະເປັນ ຢູ່ຫັ້ນແຫຼະຫຼ້າ ບໍ່ຕ້ອງຂຶ້ນມາກໍໄດ້ ຢູ່ຫັ້ນແຫຼະ ຢູ່ຫັ້ນແຫຼະ. ເອີ ບໍ່ເປັນຫຍັງ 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 ບໍ່ເປັນຫຍັງ. ແລ້ວອັນນີ້ເປັນຊຸດຊັ້ນໃນ ອັນນີ້ແບບເປັນຍົກຊົງ ເອີ ອັນນີ້ຈະເປັນພວກ ອ້າຍຈ້ອຍກໍບໍ່ໄດ້ຂາຍໃຫ້ ເປັນຂອງໃຊ້ ພວກລິບສະຕິກທາປາກ ດຽວເຮົາແກະເອົາເດີ. ແລ້ວກໍເປັນຜ້າເຊັດໂຕ ຜ້າເຊັດໂຕ ຜ້າເຊັດໂຕ ເດີລະເດີ. ອັນນີ້ໜ້າຈະເປັນແປ້ງ ແປ້ງໂຍຄີ ບໍ່ເຄີຍໃຊ້ຈັກເທື່ອດອກເດີ. ແລ້ວກໍເສື້ອຜ້າເດີຫຼ້າເດີ ເສື້ອຜ້າ ແກະເບິ່ງນີ້ຫຼ້າ. ເອີ ໃຫ້ມັນຕົກເລີຍ ເອີ ແກະເລີຍ ແກະອອກມາ ນີ້ໆໆ ເຫັນບໍ່? ເອີ ຈີກເບິ່ງເລີຍ ເອີ ງາມສ່ຳໃດ ພື້ນເບິ່ງເລີຍ. ນີ້ສວຍ ໂອ້ ເໝາະກັບຄົນເລີຍ ໃສ່ໃຫ້ເບິ່ງແດ່ ໃສ່ໃຫ້ເບິ່ງແດ່. ເອີ ນ້ອງເພິ່ນຢາກດື້ໆແດ່ໜ້ອຍໜຶ່ງ ຕ້ອງຂໍອະໄພນະ. ໃຫ້ເງິນກໍບໍ່ເອົາເດີ້ພີ່ນ້ອງຫັ້ນນະ ຢ່າດື້ເດີ້. ໂອ້ ສວຍເລີຍ ແປງຜົມໜ້ອຍໜຶ່ງ. ມັກອີ່ຫຼີສອຍໆນີ້ເນາະ. ງາມໆໆໆ. ນີ້ ລອງເສື້ອໃໝ່ ງາມບໍ່ນ້ອງເນື້ອ? ສວຍໆໆໆ ນີ້ພີ່ນ້ອງ. ນີ້ຕ້ອງຂໍຂອບບຸນຂອບຄຸນທາງຜູ້ໃຫຍ່ໃຈບຸນທາງຈັງຫວັດພູເກັດ ພີ່ນ້ອງເອີຍ ມີເຄື່ອງໃຊ້ຫຼາຍຢ່າງເພິ່ນຝາກມາໃຫ້ເນາະ. ຝາກມາຈາກພູເກັດ ຝາກມາໃຫ້ນ້ອງເນື້ອພີ່ນ້ອງ. ທາງແມ່ດາເພິ່ນໃຫ້ບ່າວຈອຍເປັນສະພານບຸນພີ່ນ້ອງ. ນ້ອງເນື້ອຍໍມືນົບຂອບຄຸນເພິ່ນແດ່. ຂອບຄຸນເດີ້. ຂອບຄຸນ ຍໍມືນົບ ຍໍມືໄຫວ້ ຂອບຄຸນແມ່ດາຫຼາຍໆເດີ້ນະ. ຂອບຄຸນແມ່ດາຫຼາຍໆເດີ້. ລູກດີໃຈຫຼາຍ. ລູກດີໃຈຫຼາຍ. ໄດ້ຂອງຝາກແລ້ວ. ໄດ້ຂອງຝາກແລ້ວ. ເດີ້ພີ່ນ້ອງ. ໂອ້ ໄດ້ເສື້ອຜ້າ ມີຊຸດນອນ ມີສະບູເນາະ. ແມ່ນ. ດີໃຈຫຼາຍພີ່ນ້ອງ. ເອົາ ນ້ອງເນື້ອໄດ້ແລ້ວພີ່ນ້ອງເອີຍ. ມາກິນສົ້ມນີ້. ໄດ້ເຄື່ອງຂອງຝາກແລ້ວພີ່ນ້ອງ. ໂອ້ ເຂົາປາດຈັກກໍປາດພີ່ນ້ອງ ສຽງມັນລົບກວນ. ໂອ້ຍ ເຂົາເຈົ້າເຮັດເຮືອນ ບ່າວຈອຍເອີຍ ໄມ່ມີອັນນັ້ນເນາະ. ໂອ້ຍ ໃສ່ເລີຍໄດ້ເສື້ອກໍ ໃສ່ແລ້ວນະ ເກັບຂະຫຍະໃຫ້ນ້ອງກັນ. ອັນນີ້ນ້ອງຫຼ້າເພິ່ນນີ້ສົນໃຈອັນນີ້ແຫຼະພີ່ນ້ອງ ບໍ່ຍອມປະ ບໍ່ຍອມປ່ອຍ. ມັນຄືໂຕເປັດເນາະ. ບໍ່ໄດ້ຍອມປ່ອຍເລີຍເດ້ ເຮົານັ້ນ ເຂົາຫົວ ດື້ແທ້ພີ່ນ້ອງ. ໂອ້ ນະແມ່ເພິ່ນມາແລ້ວ ມາແຕ່ໄຮ່ບໍ່? ມາແຕ່ໄຮ່ແລ້ວມານີ້. ເຂົ້າກໍຕິດພຸ້ນ ເຂົ້າກໍ ກິນບໍ່ນີ້? ຮູ້ຈັກໄດ້ກິນບໍ່? ອັນນີ້ໝາກ ໝາກຂະແລນ ໄປຕຳແຈ່ວເນາະ ມັນຈະແຊບ. ຫາເລື່ອງ ພາສາເຈົ້າເອີ້ນໝາກຫຍັງນີ້ນະ? ໝາກຫຍັງ? ຍົກຂຶ້ນ ຈັບຍົກຂຶ້ນ ຍົກຂຶ້ນ ໃຫ້ລາວຍົກຂຶ້ນ. ຍົກ ພີ່ເລີຍວ່າ ກະໄປ. ມື້ນີ້ພາສາບໍ່ຮູ້ ເອົາຂຶ້ນໜ້ອຍໜຶ່ງກໍໄດ້ ຍົກຂຶ້ນ. ກະໄປ ກະໄປ. ນີ້ພີ່ນ້ອງ ນ້ອງເນື້ອເອີ້ນໝາກຫຍັງເກາະ? ກະໄປ. ໝາກກະແປດ. ໝາກກະໄປ ແມ່ນບໍ່? ແມ່ນບໍ່? ເວົ້າໃໝ່ເດີ ຫັນລີ້ນໃໝ່ເດີ. ກະໄປ ປາໄຫຼກະໄປ. ກະແປ ກະແປ ປາໄຫຼກະແປ ແປວ່າໝາກຄອນແລນ. ໝາກຄອນແລນ. ແມ່ນບໍ່? ໝາກຄອນແລນບໍ່? ແມ່ນ ໝາກຄອນແລນ. ໂອ້ ເນາະ ພາສາບໍ່ຮູ້ວັນລະຄຳນີ້ເນາະ. ມັນຕ່າງກັນຄຳເວົ້າຂອງເຮົານະ. ສົ້ມຫຼືຫວານ? ຄັນກິນ ສົ້ມ ຄັນໃສ່ນ້ຳຕານແລ້ວກະພໍດີ. ແປງແຈ່ວປາແດກໃສ່ນ້ຳຕານ. ແມ່ນ. ເອົາມາແຕ່ໃສນີ້ລະ? ໄປໄຮ່ພຸ້ນບໍ່? ຢູ່ປ່າບໍ່ ຫຼືຢູ່ໄຮ່? ຢູ່ປ່າ. ເຮົາກັນນະ ກິນແບບນີ້ເຮົາກິນບໍ່ໄດ້ ຄັນຕ້ອງເຮົາມີນ້ຳຕານ. ເອົ້າ ພີ່ນ້ອງເອີຍ ແຊບຢູ່ ແຊບຢູ່. ບ່າວຈ່ອຍຈະໄປນັ້ນ ສະພານບຸນອີກຫຼັງໜຶ່ງກ່ອນຢູ່. ແມ່ນ. ດຽວໃຫ້ແມ່ມາເດີຫຼ້າເດີ ປະມານ 300,000 ກວ່າພີ່ນ້ອງເອີຍ ຫັກຄ່າທຳນຽມຄ່າຫຍັງແລ້ວກໍ ເພາະວ່າໂອນເງິນມາຈາກເມືອງໄທ ບ່າວຈ່ອຍກໍໄດ້ໃສ່ເງິນ ໄດ້ໃສ່ບັນຊີເຂົາເຈົ້າເດີພີ່ນ້ອງເດີ. ນ້ອງເຮີດ ຍໍມືນົບ ເອົາ ເຮີດ ຍໍມືນົບ. ຂອບໃຈ. ຂອບຄຸນຫຼາຍໆເດີ ບັດນີ້. ຂອບຄຸນຫຼາຍໆເດີ. ເອົາ ດີໃຈບໍ່? ເງິນຜູ້ໃຫຍ່ເພິ່ນຝາກມາໃຫ້ເດີ ຈາກເມືອງໄທເດີຫຼ້າເດີ. ໂດຍ. ໃຫ້ພວກເຈົ້າໄປຊື້ຫຍັງກໍແລ້ວແຕ່ພວກເຈົ້າ ນ້ຳຈິດນ້ຳໃຈເພິ່ນເດີຫຼ້າເດີ. ໂດຍ. ດີໃຈນຳຫຼາຍໆ ທີ່ມີ FC ເພິ່ນຝາກມາໃຫ້. ຊ່ວງນີ້ເຮົາເຂົ້າມາໄດ້ ເຮົາກໍມາໃຫ້ເດີພີ່ນ້ອງເດີ. ບໍ່ມີໃຜເຂົ້າມາຮອດດອກພີ່ນ້ອງເອີຍ ມີແຕ່ບ່າວຈ່ອຍຜູ້ດຽວນີ້ແຫຼະເຂົ້າມາ. ໄດ້ເງິນນີ້ໄປເຮັດຫຍັງ? ຊິໄປເຮັດຫຍັງໄດ້ເງິນ? ຊື້ເຂົ້າ. ຊື້ເຂົ້າເນາະ. ໂດຍ. ໂອ້ ດີໆໆໆ. ໂອ້ ຊື້ເຂົ້າກໍບໍ່ແຮງ 300,000 ກໍໄດ້ຢູ່ປະມານ 20 ປາຍ 20 ກິໂລພຸ້ນລະພີ່ນ້ອງເອີຍ. ເຂົ້າກໍມັນມີຫຼາຍເກດ. ດີໃຈນຳເຈົ້າຫຼາຍ. ໂອ້ ເຮັດຄອບຄົວເພິ່ນລະກະລຳບາກພີ່ນ້ອງເອີຍ. ແຕ່ວ່ານ້ອງເງິນນີ້ໂຊກດີແດ່ ທີ່ເວົ້າລາວໄດ້ນະພີ່ນ້ອງ ພໍໄດ້ນຳສື່ສານໄດ້. ແມ່ໄປໃສມື້ນີ້? ແມ່ໄປໄຮ່. ໄປໄຮ່. ໂດຍ. ເອົາ ໂອ ໂອເຄ ຂອບໃຈຫຼາຍໆ ມື້ໜ້າອ້າຍຈັ່ງມານຳສະເໜີໃໝ່ອີກ. ບໍ່ມີກິນ. ຮະ? ບໍ່ມີກິນ. ບໍ່ມີອາຫານ. ມີອາຫານ ນັ້ນນະ ສ່ວນອ້າຍກິນເຂົ້າຈ້ຳແຈ່ວ. ຄືບໍ່ຂ້າໄກ່ກິນນະ? ບໍ່ມີໄກ່. ນັ້ນນະ ໄກ່ກໍບໍ່ມີ. ເອີ ເນາະ ນ້ອງເໜືອເນາະ ເວົ້າຫຍອກເຈົ້າຊື່ ອ້າຍກໍມີແລ້ວອັນກິນນະ. ຢາກເຂົ້າຢູ່ບໍ່? ບໍ່. ກິນຜັກ ກິນນ້ຳຊູກຳລັງແລ້ວບໍ່ໄດ້ຢາກ. ຂອງກິນກໍມີແມ່ນຸດ. ຂອງກິນກໍມີລະ ເອີ. ຂອບໃຈ. ເຂົ້າກໍມີ ນ້ຳກໍມີ ຂອງກິນກໍມີ. ໄດ້ມາໃໝ່ມາກິນເຮົາ. ໄດ້ມາ ໄອ້ ແມ່ນ. ໝາກຫຍັງເກາະ ໝາກແປໆຫຍັງເກາະ? ໝາກຫຍັງວະ? ກະໄປ. ໝາກກາແປ. ໄດ້ໝາກກາ ຟັງຍາຍ ຟັງເລີຍ ຄືໝາກກາແຟ. ເອີ ໄດ້ໝາກກາແປມາກິນແລ້ວພີ່ນ້ອງ ສາວຜູ້ໄທເພິ່ນໄດ້ກິນ ເອົາມາກິນສົ້ມ ເອົາມາກິນສົ້ມ ເພາະວ່າເຮົາບໍ່ກ້າກິນຄືນ້ອງກິນນະ. ຈົນແສບຄໍຂ້ອຍກິນນະ ມັນສົ້ມ ມັນບາດຄໍ. ອືນຫຼຸດລົງ. ຢ່າງໜ້ອຍກໍກິນໃສ່ເກືອ ມັນຈັ່ງບໍ່ນະ. ໃສ່ເກືອ ໃສ່ນ້ຳຕານ ໃສ່ຄົບ. ເຮົາກໍຊິໄປລົມວຽກກັນເນາະ ບັດນີ້ເນາະ. ຈະໄປຄຸຍເລື່ອງໄມ້ເຮືອນນ້ອງຄອງພີ່ນ້ອງ ຫາຊ່າງປາດ ປາດໄມ້ ປາດໄມ້ ເລື່ອຍໄມ້ ແລ້ວກໍ ຕັ້ງແຕ່ຮັບເງິນເພິ່ນມານີ້ ແລ່ນວຽກໄດ້ 3-4 ມື້ ຍັງບໍ່ໄດ້ໜ້າໄດ້ຫຼັງພີ່ນ້ອງເອີຍ. ຈັກຊິຮອດຂັ້ນໃດເນາະ ບໍ່ຈ່ອຍ. ເຮົາກໍພະຍາຍາມເຮັດໃຫ້ມັນໄວໆຢູ່ນີ້. ຖ້າຟັງຄຳຕອບຈາກຊ່າງມື້ນີ້ ຊ່າງປາດ ຊ່າງເລື່ອຍ ຄັນຊ່າງວ່າບໍ່ມີໄມ້ ແລະງານ ຈຳເປັນໄດ້ສັ່ງ ຈາກຂ້າງນອກເລີຍ. ແມ່ນ. ພີ່ ມີພີ່ນ້ອງ FC ເພິ່ນວ່າ ເຂົາຄືບໍ່ເຮັດເຮືອນໃໝ່ ບໍ່ເຮັດເຮືອນຫຍັງ ໄມ້ມັນ ໄມ້ເຮືອນ ໄມ້ທີ່ເຂົາໄປເລື່ອຍ ມັນບໍ່ມີພີ່ນ້ອງ ມັນຫາຍາກ. ອັນນີ້ກໍເຂົາໃຫ້ໄປຖາມ ຕ້ອງໄປຟັງຄຳຕອບຈາກຊ່າງວ່າມີບໍ່ໄມ້ເລື່ອຍ ຄັນບໍ່ມີແລ້ວ ຕ້ອງໄດ້ໄປສັ່ງຊື້ ເຖິງຈະໃຊ້ງົບຫຼາຍກວ່າເດີມອີກ. ເຮົາຢາກໄດ້ໄມ້ໃນໝູ່ບ້ານເຂົາເຈົ້າແຫຼະ ປາດມາແລ້ວກໍແບກມາເລີຍພີ່ນ້ອງ ມັນຈະບໍ່ໃຊ້ຕົ້ນທຶນຫຼາຍ. ຄືນ້ອງເໜືອນີ້ຢ້ານທະລຸປີແລ້ວເນາະ ເບິ່ງເສົາລາວ. ລາວປາດໄວ້ຫຼາຍປີແລ້ວ. ໄມ້ນີ້ເອົາມາແຕ່ໃສລະ ໄມ້ຄົນເຮັດເຮືອນນະ? ບໍ່ຮູ້ ລາວບໍ່ຄ່ອຍຮູ້ດອກ ສ່ວນຫຼາຍພໍ່ເພິ່ນພີ່ນ້ອງ. ພໍ່ໄປຫາມາ. ໄປຫາມາກໍມີແຕ່ແບກ ປາດ ແບກເທື່ອລະເສັ້ນສອງໂຕ. ແບບວ່າເຂົາໄປຖາງໄຮ່ແລ້ວ ເຂົາເຫັນໄມ້ໂຕໃດງາມລະ ເອົາໄວ້ ເຫັນໄມ້ໂຕໃດງາມແລ້ວ ເພິ່ນຕັດໄວ້ ແລ້ວກໍໄປປາດເອົາພີ່ນ້ອງນະ ປະມານນີ້. ມັນຈະບໍ່ມີໄມ້ ກໍຄືເພິ່ນຖາງໄຮ່ຫຼາຍແລ້ວກໍບໍ່ມີໄມ້ໃຫຍ່ ແມ່ນ ໄມ້ແກ່ໆນະ ສ່ວນຫຼາຍມີແຕ່ໄມ້ເນື້ອອ່ອນມານີ້. FC ກໍຫຼາຍຄົນວ່າ ໂອ້ ເຂົາຄືບໍ່ເຮັດເຮືອນໃໝ່ ແບບນີ້ແຫຼະພີ່ນ້ອງ. ບ່າວຈ້ອຍລົງຕົວຈິງແລ້ວເຫັນແລ້ວວ່າ ໄມ້ມັນຫາຍາກ ຕ້ອງໄປເອົາໄມ້ບ້ານອື່ນ ໄປປາດໄມ້ບ້ານອື່ນ ໄປສັ່ງໄມ້ຢູ່ບ້ານອື່ນ ເຂົາເຈົ້າກໍໄດ້ຊື້ເອົາ ແລ້ວກໍແກ່ມາພີ່ນ້ອງ ໃຊ້ລົດໃຊ້ລາງແກ່ມາ ໃຊ້ເງິນຫຼາຍ ແຮງກະແຕກ ເຂົາເຈົ້າ ຍ້ອນແນວນີ້ແຫຼະ ເຂົາເຈົ້າຈຶ່ງ ເພື່ອຊິໄດ້ບ້ານຫຼັງໃໝ່ ບ້ານໄມ້ທຳມະດານີ້ ກໍໃຊ້ງົບຫຼາຍພີ່ນ້ອງ. ມື້ນີ້ເຮົາລົງຕົວຈິງ ເຮົາເຫັນໝົດແລ້ວບັດນີ້ ຄວາມຫຍຸ້ງຍາກໃນການຫາໄມ້ຫາຕອກ ບໍ່ໄດ້ງ່າຍຄືຄິດເນາະ. ເບິ່ງ ບ່າວຈ້ອຍຊິແກ້ໄຂສະຖານະການແບບໃດພີ່ນ້ອງ. ຖ້າບໍ່ມີໄມ້ແບບໄມ້ແປ້ນ ໄມ້ແບບເຮືອນນ້ອງເໜືອນີ້ ຖືບ່າວຈ້ອຍຈະເຮັດເປັນບ້ານໄມ້ໄຜ່ເລີຍແຫຼະບາດນີ້ ຖ້າບໍ່ມີ. ແຕ່ໄປລົມຜູ້ໃຫຍ່ວ່າ ເຮົາຊື້ໄມ້ ເງິນເພິ່ນໃຫ້ 30,000 ເດ້ໄມ້ ຖ້າເຮົາສັ່ງໄມ້ຈາກຂ້າງນອກ ຈະຕົກຢູ່ປະມານ 20,000 ກວ່າພີ່ນ້ອງ 20,000 ກວ່າແລ້ວ. ໄດ້ແຕ່ໄມ້ ໄດ້ແຕ່ໄມ້ ແຕ່ຍັງບໍ່ໄດ້ຮອດເຮືອນໃດ ເຮົາໄດ້ຈ້າງລົດແກ່ອີກ. ເອົານ້ອງເໜືອແຫຼະໄປແບະຊ່ອຍເນາະ. ຖືວ່າຫຍຸ້ງຍາກຫຼາຍຂັ້ນຕອນພີ່ນ້ອງ ປະສົບກັບຍາມຝົນ. ເຮັດໃດກໍຕາມ ບ່າວຈ້ອຍກໍຍັງຊິສູ້ຕໍ່ ເພື່ອໃຫ້ເຂົາເຈົ້າໄດ້ ໃຫ້ຢູ່ ໄດ້ເຮືອນໄດ້ຊານ ໃຫ້ຢູ່ວິດຍາມຝົນນີ້. ໃຫ້ໄດ້ຢູ່ເຮືອນ ພະຍາຍາມຫາວິທີແກ້ໄຂສະຖານະການແຕ່ລະສະຖານະການຢູ່ເນາະ. ບໍ່ ຖ້າເງິນເພິ່ນຫຼາຍແຫຼະ ນີ້ເງິນເພິ່ນໃຫ້ແຕ່ 30,000 ພີ່ນ້ອງ 30,000 ແຫຼະ ເພິ່ນກໍບໍ່ໄດ້ເວົ້າວ່າໃຫ້ໄດ້ເຮືອນເປັນຫຼັງເລີຍ 30,000 30,000 ນັ້ນກໍຄືສ່ຳທີ່ເຈົ້າເຮັດໄດ້. ບ່າວຈ້ອຍກໍເລີຍຄິດໄວ້ວ່າຢ່າງໜ້ອຍກໍໃຫ້ໄດ້ຕັ້ງເຮືອນ ແລ້ວກໍມຸງຫຼັງຄາ ແລ້ວກໍປູແປ້ນ ໃນຄວາມຄິດຫັ້ນນະ ແລ້ວຈຶ່ງຂໍລະດົມທຶນຈາກຜູ້ໃຫຍ່ໃຈບຸນ FC ທຸກ ມາຕື່ມອີກພີ່ນ້ອງ. ເບື້ອງຕົ້ນໃຫ້ເອົາສ່ຳນັ້ນກ່ອນເນາະ ໃນງົບ 30,000 ຫັ້ນນະພີ່ນ້ອງ. ແຕ່ວ່າຄ່າຊ່າງນີ້ກໍຕີໄປແລ້ວ 10,000 ເຂົາເວົ້າໄວ້ແລ້ວ 10,000 ເນາະ ເຮົາຍັງບໍ່ໄດ້ຕໍ່ລອງຊ້ຳພີ່ນ້ອງ. ເພາະວ່າມັນບໍ່ມີໄຟຟ້າເດ້ ເຂົາຈະຕ້ອງເອົາມືເຮັດໝົດເລີຍພີ່ນ້ອງເນາະ. ນ້ອງເໜືອນີ້ ຄ່າຊ່າງເພິ່ນກໍໃຫ້ເທົ່າໃດ? ໃຫ້ແຄ່ຄ່າຊ່າງ. ເພິ່ນເອົາບໍ່? ເອົາກໍ 3 ລ້ານ. 3 ລ້ານ ພີ່ນ້ອງກັນເດ້ ພີ່ນ້ອງກັນເນາະ. ກໍທີ່ເງິນນັ້ນ ອ້າຍມາມອບໃຫ້ ໃຫ້ຄ່າສ້າງກັນເນາະ. ໂອເຄພີ່ນ້ອງເນາະ ແຈ້ງຂ່າວສ່ຳນີ້ກ່ອນ ແລ້ວກະຂໍຂອບບຸນຂອບຄຸນ FC ແລ້ວກໍແມ່ດາໃຈບຸນ ໃຫ້ບ່າວຈອຍເປັນສະບຸນ ແລ້ວກໍ FC ໃຈບຸນຈາກຈັງຫວັດຕາກເນາະ ໃຫ້ເປັນທຸລະສະພານບຸນໃນຄັ້ງນີ້. ເຮົາຈະໄດ້ຈົບຄລິບໄວ້ສ່ຳນີ້ກ່ອນພີ່ນ້ອງ ພົບກັນໃໝ່ໃນ EP ໜ້າເນາະ. ສຳລັບ EP ນີ້ສະບາຍດີ ນ້ອງເໜືອສະບາຍດີນະ. ສະບາຍດີ. ບາຍບາຍເພິ່ນນະ.